ນີ້ແມ່ນທາງລົງມາຖ້ຳພະລືສີ ຈະຂຶ້ນໄປເທິງ ໄປທາງເບື້ອງເທິງພຸ້ນ. ສະບາຍດີ FC ມື້ນີ້ວັນທີ 27 ເດືອນ 7 ປີ 2026 ຕອນນີ້ກໍມາຢູ່ວັດຖ້ຳພະລືສີ. ເຂົ້າມາດ້ານໜ້າທຳອິດ ໃຫ້ມັນມາເຫັນພະພຸດທະຮູບ ພະພຸດທະເຈົ້າ ເພິ່ນກໍ່ສ້າງຢູ່ນີ້ກ່ອນ ທຳອິດເນາະ. ນີ້ ເຂົ້າມາກໍຈະເຫັນແບບນີ້ເລີຍ. ມີທາງລົງໄປຂໍພອນປູ່ລືສີ ທາງໄປຂໍພອນສາລາພະເຈົ້າໃຫຍ່ອົງສັກສິດ ທາງໄປສິມຈຳລອງ ວັດຊຽງທອງ ຫຼວງພະບາງ ທາງໄປບໍ່ນ້ຳສັກສິດ. ທາງລົງໄປຖ້ຳພະລືສີ. ຕົວນີ້ເປັນສາລາບ່ອນພັກຜ່ອນ ບ່ອນຂໍພອນ ພະເຈົ້າໃຫຍ່ສັກສິດ. ນີ້ແມ່ນຖ້ຳພະລືສີນີ້ ຖ້ຳພະລືສີ. ບ່ອນກາບໄຫວ້ຂໍພອນ. ນີ້ແມ່ນທາງລົງມາຖ້ຳພະລືສີ ຈະຂຶ້ນໄປເທິງ ໄປທາງເບື້ອງເທິງພຸ້ນ ລອງເບິ່ງ. ໄປເບິ່ງສິມຈຳລອງວັດຊຽງທອງ. ສິມຈຳລອງວັດຊຽງທອງ. ເພິ່ນກະກຽມງານຊິເຂົ້າພັນສາທີ່ນີ້. ສິນ. ກຽມງານເຂົ້າພັນສາຫວາ? ກຽມງານເຂົ້າພັນສາ. ໂອ້ ເອົາ ເກັບພາບບັນຍາກາດມາໃຫ້ FC ເຮົາໄດ້ເບິ່ງສ່ຳນີ້ກ່ອນເດີ. ຂອບໃຈຫຼາຍ FC ບາຍບາຍ.